ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ ວັນທີ 1 ກຸມພາ. ເຊິ່ງໃນໂອກາດນີ້ ສູນກາງສະຫະພັນກຳມະບານລາວກໍໄດ້ຮັບຫຼຽນໄຊອິດສະຫຼະຊັ້ນສາມ ເປັນການຢັ້ງຢືນເຖິງຄຸນງາມຄວາມດີ ແລະ ຜົນງານອັນພົ້ນເດັ່ນໃນການປະກອບສ່ວນເຂົ້າໃນພາລະກິດປະຕິວັດຂອງຊາດ. ວັນທີ 2 ກຸມພາ 2026 ທີ່ຫໍປະຊຸມແຫ່ງຊາດ ໄດ້ມີພິທີໂຮມຊຸມນຸມໃຫຍ່ເພື່ອສະເຫຼີມສະຫຼອງວັນສ້າງຕັ້ງສະຫະພັນກຳມະບານລາວຄົບຮອບ 70 ປີ 1 ກຸມພາ 1956 ຫາ 1 ກຸມພາ 2026. ໃຫ້ກຽດເຂົ້າຮ່ວມຂອງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ພ້ອມດ້ວຍບັນດາການນຳພັກລັດ, ພະນັກງານອາວຸໂສບຳນານ, ຜູ້ຕາງໜ້າຈາກກະຊວງ, ອົງການ, ແຂວງ ແລະ ສະມາຊິກກຳມະບານຈາກທົ່ວປະເທດເຂົ້າຮ່ວມ. ໃນພິທີ ສະຫາຍ ເລັດ ໄຊຍະພອນ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວປາໄສຫວນຄືນມູນເຊື້ອແຫ່ງການເຕີບໃຫຍ່ຂະຫຍາຍຕົວຂອງສະຫະພັນກຳມະບານລາວຕະຫຼອດໄລຍະ 70 ປີຜ່ານມາວ່າ ສະຫະພັນກຳມະບານລາວໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 1 ກຸມພາ 1956 ຢູ່ເຂດທີ່ໝັ້ນແຂວງຫົວພັນ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ ແລະ ນຳພາໂດຍກົງ. ຕະຫຼອດເຈັດທົດສະວັດ, ອົງການກຳມະບານໄດ້ເຮັດໜ້າທີ່ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົດປ່ອຍຊາດ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຜົນງານທີ່ພົ້ນເດັ່ນໃນໄລຍະຜ່ານມາ ແມ່ນສະຫະພັນກຳມະບານລາວສາມາດຂະຫຍາຍການຈັດຕັ້ງໄດ້ຢ່າງກວ້າງຂວາງ. ປັດຈຸບັນມີສະມາຊິກທັງໝົດ 200,000 ກວ່າສະຫາຍ. ນອກຈາກນັ້ນ, ໄດ້ເປັນເຈົ້າການໃນການປັບປຸງຄ່າແຮງງານຂັ້ນຕ່ຳມາແລ້ວຫ້າຄັ້ງ, ຊຸກຍູ້ການສ້າງສັນຍາແຮງງານ ແລະ ການເຂົ້າເຖິງລະບົບປະກັນສັງຄົມ ເພື່ອຍົກລະດັບຄຸນນະພາບຊີວິດຂອງຜູ້ອອກແຮງງານໃຫ້ດີຂຶ້ນ. ດ້ວຍຜົນງານອັນໃຫຍ່ຫຼວງດັ່ງກ່າວ, ສະຫະພັນກຳມະບານລາວຈຶ່ງໄດ້ຮັບການຍ້ອງຍໍສັນລະເສີນຈາກພັກ ແລະ ລັດຖະບານ ດ້ວຍການປະດັບຫຼຽນຄຳແຫ່ງຊາດ, ຫຼຽນໄຊອິດສະຫຼະຊັ້ນໜຶ່ງ, ຫຼຽນໄຊແຮງງານຊັ້ນໜຶ່ງ ແລະ ຫຼຽນກຽດຕິຍົດອື່ນໆອີກຫຼາຍລາງວັນ. ໃນໂອກາດອັນສະຫງ່າລາສີນີ້, ສະຫາຍ ກິແກ້ວ ໄຂຄຳພິທູນ ໄດ້ໃຫ້ກຽດກ່າວສຸນທອນພົດ ໂດຍໄດ້ຍ້ອງຍໍຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ສະຫະພັນກຳມະບານລາວຍາດມາໄດ້ຕະຫຼອດ 70 ປີຜ່ານມາ, ພ້ອມທັງໄດ້ຫວນຄືນເຖິງສະພາບການຂອງກຳມະກອນລາວໃນສະໄໝທີ່ຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດລ່າເມືອງຂຶ້ນຝຣັ່ງ, ເຊິ່ງຖືກກົດຂີ່ຂູດຮີດແຮງງານຢ່າງໜັກໜ່ວງ ແລະ ຂາດສິດເສລີພາບ. ທ່ານໄດ້ເນັ້ນໜັກເຖິງບົດບາດສຳຄັນຂອງພັກປະຊາຊົນລາວໃນການສ້າງຕັ້ງຫ້ອງການກຳມະບານເພື່ອໂຄສະນາ, ປຸກລະດົມ, ເຕົ້າໂຮມກຳມະກອນ ແລະ ຊາວຜູ້ອອກແຮງງານລາວບັນດາເຜົ່າໃຫ້ມີຄວາມຕື່ນຕົວປະຕິວັດ, ມີນ້ຳໃຈຮັກຊາດ, ມີທັດສະນະຊົນຊັ້ນກຳມະກອນຢ່າງຈະແຈ້ງ, ປະກອບສ່ວນເຂົ້າໃນພາລະກິດກູ້ຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມເສັ້ນທາງກ້າວຂຶ້ນສູ່ສັງຄົມນິຍົມ. ພ້ອມກັນນັ້ນ, ສະຫາຍຍັງໄດ້ຊີ້ທິດເຍືອງທາງໃຫ້ແກ່ສະຫະພັນກຳມະບານລາວໃນຊຸມປີຕໍ່ໜ້າ, ໂດຍສະເໜີເຈັດບັນຫາສຳຄັນທີ່ຕ້ອງເອົາໃຈໃສ່ຄື ສ້າງການຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ ທາງດ້ານແນວຄິດຈິນຕະນາການຂອງສະມາຊິກກຳມະບານ, ກຳມະກອນ, ຊາວຜູ້ອອກແຮງງານ ໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ມີນ້ຳໃຈຮັກຊາດ, ເຄົາລົບກົດໝາຍ, ມີລະບຽບວິໄນໃນການອອກແຮງງານ, ດຸໝັ່ນ, ຊື່ສັດ, ປະຢັດ, ອົດທົນ ແລະ ກະຕືລືລົ້ນໃນການພັດທະນາຕົນເອງ ເພື່ອຍົກລະດັບສີມືແຮງງານໃຫ້ກາຍເປັນກຳມະກອນອຸດສາຫະກຳ ແລະ ທັນສະໄໝ. ເອົາໃຈໃສ່ປັບປຸງຂະຫຍາຍການຈັດຕັ້ງສະຫະພັນກຳມະບານແຕ່ລະຂັ້ນ ແລະ ສະມາຊິກກຳມະບານໃຫ້ມີຄວາມເຂັ້ມແຂງ, ໂດຍສະເພາະຢູ່ຫົວໜ່ວຍແຮງງານພາກເອກະຊົນທີ່ມີການລົງທຶນກັບຕ່າງປະເທດ, ເພື່ອເປັນກຳລັງແຮງຕົ້ນຕໍໃນການປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານ, ພ້ອມທັງແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເພີ່ມທະວີການປົກປ້ອງສິດຜົນປະໂຫຍດຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າ ທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການ, ເພື່ອບໍ່ໃຫ້ຖືກເອົາລັດເອົາປຽບ, ຊຸກຍູ້ໃຫ້ເຂົ້າເຖິງການປົກປ້ອງທາງສັງຄົມ, ມີວຽກເຮັດງານທຳ ແລະ ສາມາດສ້າງລາຍຮັບທີ່ໝັ້ນຄົງ, ເອົາໃຈໃສ່ໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງສະຫະພັນກຳມະບານໃຫ້ມີຄວາມເຂັ້ມແຂງ, ປັບປຸງວິທີການປະເມີນຜົນໃຫ້ແທດເໝາະກັບຄວາມເປັນຈິງ, ສົ່ງເສີມຜູ້ອອກແຮງງານໃຫ້ມີຫົວຄິດປະດິດສ້າງ, ຍົກລະດັບຄວາມຮູ້ຄວາມສາມາດ ແລະ ນຳໃຊ້ເຕັກໂນໂລຊີໃໝ່ ເພື່ອຍົກສູງປະສິດທິພາບ ແລະ ປະສິດທິຜົນ, ເພີ່ມທະວີການຮ່ວມມືກັບກຳມະບານເພື່ອນມິດຍຸດທະສາດ, ເພື່ອນມິດສາກົນ, ອົງການຈັດຕັ້ງສາກົນ ແລະ ອົງການຈັດຕັ້ງສາກົນທີ່ບໍ່ສັງກັດລັດຖະບານ ຕາມແນວທາງການຕ່າງປະເທດຂອງພັກ ເພື່ອຍາດແຍ່ງເອົາບົດຮຽນ, ເຕັກນິກວິທະຍາສາດ ແລະ ທຶນຮອນ ມາພັດທະນາວຽກງານກຳມະບານລາວ. ຄະນະກວດກາກຳມະບານແຕ່ລະຂັ້ນຕ້ອງເຄື່ອນໄຫວຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ໂດຍສະເພາະຊຸກຍູ້, ຕິດຕາມ, ກວດກາການຈັດຕັ້ງປະຕິບັດກົດໝາຍ, ກົດລະບຽບ, ມະຕິກອງປະຊຸມໃຫຍ່ກຳມະບານຂັ້ນຂອງຕົນ, ແຜນພັດທະນາວຽກງານກຳມະບານໃນແຕ່ລະໄລຍະໃຫ້ເປັນປົກກະຕິ, ຕັ້ງໜ້າຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ ແລະ ຍືນຍົງ, ຊອກຫາແຫຼ່ງລາຍຮັບ ເພື່ອມາພັດທະນາວຽກງານກຳມະບານໃຫ້ມີຄວາມເຂັ້ມແຂງ. ສະຫາຍ ກິແກ້ວ ໄຂຄຳພິທູນ ໄດ້ຮຽກຮ້ອງມາຍັງຄະນະພັກ, ຄະນະປົກຄອງ, ຫົວໜ່ວຍທຸລະກິດຕ່າງໆ ສ້າງເງື່ອນໄຂ ແລະ ອຳນວຍຄວາມສະດວກໃຫ້ແກ່ການເຄື່ອນໄຫວວຽກງານກຳມະບານ, ພ້ອມທັງຮຽກຮ້ອງໃຫ້ຄະນະບໍລິຫານງານສະຫະພັນກຳມະບານລາວແຕ່ລະຂັ້ນ, ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານລາວບັນດາເຜົ່າໃນທົ່ວປະເທດ ຈົ່ງໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ເຊີດຊູບົດບາດ, ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບຂອງຕົນ ເຂົ້າຮ່ວມໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມຄຳຂວັນທີ່ວ່າ ປະເທດຊາດມັ່ງຄັ່ງ, ເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ຍຸຕິທຳ ແລະ ສີວິໄລ. ພິທີໂຮມຊຸມນຸມໃຫຍ່ຄັ້ງນີ້ ເປັນການສະເຫຼີມສະຫຼອງວັນປະຫວັດສາດທີ່ສຳຄັນ, ທັງເປັນການປຸກລະດົມກຳລັງແຮງທົ່ວສັງຄົມ ເພື່ອສືບຕໍ່ສ້າງສາປະເທດຊາດໃຫ້ຮຸ່ງເຮືອງສີວິໄລ ຕາມເສັ້ນທາງສັງຄົມນິຍົມຢ່າງໜັກແໜ້ນ. ພິເສດ, ໃນຕອນທ້າຍຂອງພິທີ, ສູນກາງສະຫະພັນກຳມະບານລາວ ໄດ້ຮັບການປະດັບຫຼຽນໄຊອິດສະຫຼະຊັ້ນສາມ, ເຊິ່ງເປັນການຢັ້ງຢືນເຖິງຄຸນງາມຄວາມດີ ແລະ ຜົນງານອັນໂດດເດັ່ນ ໃນການປະກອບສ່ວນເຂົ້າໃນພາລະກິດປະຕິວັດຂອງຊາດ. ໃຫ້ກຽດປະດັບໂດຍ ສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ. ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍຄະນະ ໄດ້ເດີນທາງໄປຊຸກຍູ້ ແລະ ຕິດຕາມການປັບປຸງກົງຈັກການຈັດຕັ້ງຄະນະໂຄສະນາອົບຮົມແຂວງບໍ່ແກ້ວ ໃນທ້າຍເດືອນມັງກອນຜ່ານມາ. ໃນທ້າຍເດືອນມັງກອນ 2026 ນີ້, ສະຫາຍ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ ພ້ອມຄະນະ ໄດ້ເດີນທາງມາຊຸກຍູ້ຕິດຕາມການປັບປຸງກົງຈັກການຈັດຕັ້ງວຽກງານໂຄສະນາອົບຮົມຢູ່ແຂວງບໍ່ແກ້ວ ໂດຍການເຂົ້າຮ່ວມຂອງສະຫາຍ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ແລະ ຄະນະນຳຂອງແຂວງ, ພ້ອມດ້ວຍພະນັກງານພາຍໃນຄະນະໂຄສະນາອົບຮົມເຂົ້າຮ່ວມ. ສະຫາຍ ນາງສູງ ແກ້ວພູໄຊ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ລາຍງານສະພາບການຈັດຕັ້ງ ແລະ ການເຄື່ອນໄຫວວຽກງານໃນໄລຍະຜ່ານມາ, ຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ, ໂດຍສະເພາະແມ່ນໄລຍະຍຸບໂຮມສອງກົງຈັກການຈັດຕັ້ງ. ປັດຈຸບັນຄະນະໂຄສະນາອົບຮົມແຂວງບໍ່ແກ້ວ ຈາກ 18 ສະຫາຍ ເພີ່ມເປັນ 36 ສະຫາຍ, ຍິງເກົ້າສະຫາຍ, ປະກອບມີຫ້າຂະແໜງ ຄື ຂະແໜງບໍລິຫານ, ຂະແໜງໂຄສະນາ, ຂະແໜງສັງລວມຂໍ້ມູນຂ່າວສານ, ຂະແໜງຝຶກອົບຮົມ ແລະ ຂະແໜງສື່ມວນຊົນ. ແຕ່ລະຂະແໜງໄດ້ແບ່ງສິດ, ໜ້າທີ່ ແລະ ພາລະບົດບາດຢ່າງລະອຽດ ແລະ ເຄື່ອນໄຫວຈັດຕັ້ງເປັນປົກກະຕິ. ສະຫາຍຫົວໜ້າຄະນະໂຄສະນາຍັງໄດ້ສະເໜີໃຫ້ທາງແຂວງ, ທາງສູນກາງ ສະໜອງດ້ານງົບປະມານ ເພື່ອເຄື່ອນໄຫວລົງທ້ອງຖິ່ນ, ຝຶກອົບຮົມທາງດ້ານທິດສະດີການເມືອງ, ການປົກຄອງ, ຝຶກອົບຮົມວຽກງານສື່ມວນຊົນ ເພື່ອເຜີຍແຜ່ຂໍ້ມູນຂ່າວສານອອກໃຫ້ສັງຄົມໄດ້ຟັງ, ໄດ້ອ່ານ ແລະ ໄດ້ຊົມ ໃຫ້ວ່ອງໄວທັນເຫດການທີ່ເກີດຂຶ້ນຢ່າງຖືກຕ້ອງຊັດເຈນ, ດ້ານອຸປະກອນສື່ມວນຊົນ ແລະ ພາຫະນະຮັບໃຊ້ເຂົ້າໃນວຽກງານ. ໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານ ແລະ ຄວາມສຳເລັດໃນແຕ່ລະວຽກງານຂອງໂຄສະນາອົບຮົມຍາດມາໄດ້, ເຖິງວ່າຢູ່ທ້ອງຖິ່ນຈະພົບຄວາມຫຍຸ້ງຍາກທາງດ້ານງົບປະມານ, ອຸປະກອນ ແລະ ພາຫະນະຮັບໃຊ້ບໍ່ພຽງພໍ, ແຕ່ກໍສາມາດຕັດສິນໃຈສູງ, ເຮັດສຳເລັດວຽກງານສຳຄັນຫຼາຍດ້ານ, ໂດຍສະເພາະແມ່ນການປິ່ນອ້ອມຮັບໃຊ້ກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 7 ສຳເລັດໄດ້ດ້ວຍດີ, ສາມາດເຜີຍແຜ່ຂໍ້ມູນຂ່າວສານ, ແຜນນະໂຍບາຍຂອງພັກ, ລະບຽບ ແລະ ກົດໝາຍຂອງລັດໄດ້ຢ່າງຖືກຕ້ອງ ແລະ ຕໍ່ເນື່ອງ. ພາຍຫຼັງຍຸບໂຮມເຂົ້າກັນເປັນອັນດຽວແລ້ວ, ໃຫ້ສືບຕໍ່ສຶກສາອົບຮົມທາງດ້ານການເມືອງແນວຄິດ ແລະ ຄວາມສາມັກຄີໃຫ້ມີຄວາມແໜ້ນແຟ້ນ, ເອົາໃຈໃສ່ປະຕິບັດໜ້າທີ່ວຽກງານວິຊາສະເພາະໃຫ້ສຳເລັດຕາມແຜນການ ແລະ ຂັ້ນເທິງມອບໝາຍໃຫ້, ໂດຍສະເພາະແມ່ນໄລຍະໂຄສະນາຂ່າວສານ ແລະ ນິຕິກຳຕ່າງໆ, ການປ່ອນບັດເລືອກຕັ້ງຂອງສະພາແຫ່ງຊາດ ແລະ ສະພາທ້ອງຖິ່ນໃນວັນທີ 22 ກຸມພານີ້. ສ່ວນທາງດ້ານງົບປະມານ, ອຸປະກອນ ແລະ ພາຫະນະ ໃຫ້ທາງຄະນະໂຄສະນາແຕ່ລະແຂວງສະຫຼຸບລາຍງານ ແລະ ສະເໜີເພື່ອຈັດກອງປະຊຸມວຽກງານໂຄສະນາອົບຮົມທົ່ວປະເທດ. ບາງວຽກງານທີ່ຈຳເປັນກໍຂໍໃຫ້ທາງແຂວງເປັນຜູ້ຈັດຕັ້ງຊ່ວຍເຫຼືອຕື່ມ. ມາຕໍ່ທີ່ບັນຍາກາດງານວາງສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບຄັ້ງທີ 3 ເນື່ອງໃນໂອກາດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ເຊິ່ງຈັດຂຶ້ນວັນທີ 30 ມັງກອນຜ່ານມາ. ງານວາງສະແດງສິລະປະສາກົນສາມຫຼ່ຽມຄຳເພື່ອສັນຕິພາບຄັ້ງທີ 3 ເນື່ອງໃນໂອກາດເປີດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້, ເຊິ່ງໄດ້ນຳເອົາຮູບແຕ້ມທີ່ສະແດງໃຫ້ເຫັນເຖິງການຊຸກຍູ້ສັນຕິພາບຂອງໂລກ, ຄວາມອຸດົມສົມບູນຂອງທຳມະຊາດ ແລະ ຄວາມສີວິໄລດ້ານວັດທະນະທຳຂອງມວນມະນຸດໂລກຈຳນວນຫຼວງຫຼາຍ ວາງສະແດງຢູ່ຫ້ອງ MF ໂຮງແຮມດາວດອກງິ້ວຄຳ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ພ້ອມດ້ວຍບັນດາການນຳສູນກາງ, ການນຳຂອງແຂວງ, ຫົວໜ້າ, ຮອງຫົວໜ້າອົງການບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ຮອງປະທານສະພາບໍລິຫານເຂດ, ແຂກຖືກເຊີນຝ່າຍລາວ, ຝ່າຍຈີນ ແລະ ສື່ມວນຊົນເຂົ້າຮ່ວມ. ງານວາງສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບ ຈັດເປັນຄັ້ງທີ 3 ຕໍ່ເນື່ອງຈາກປີຜ່ານມາ, ເຊິ່ງໄດ້ສ້າງເວທີໃຫ້ນັກສິລະປະສະແດງເຖິງຄວາມສາມາດ ແລະ ແລກປ່ຽນຄວາມຄິດເຫັນ, ພ້ອມທັງເປີດໂອກາດໃຫ້ຜູ້ຊົມເຂົ້າເຖິງຄວາມໝາຍຄວາມສຳຄັນຂອງບັນດາຮູບພາບສິລະປະທີ່ຫຼາກຫຼາຍ ເພື່ອກ້າວໄປທາງໜ້າ ແລະ ກ້າວສູ່ໂລກທີ່ພະຍາຍາມປະຕິບັດພາລະກິດສັນຕິພາບ ເພື່ອເຜີຍແຜ່ສັນຕິພາບ, ຄຳໝັ້ນສັນຍາ ແລະ ກຳລັງແຮງຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ສິລະປະເປັນພາກສ່ວນໜຶ່ງທີ່ສຳຄັນຂອງວັດທະນະທຳນານາຊາດ ທີ່ສະເໝີຕົ້ນສະເໝີປາຍ, ຖ່າຍທອດພາລະກິດຄວາມຈິງ, ຄວາມດີ ແລະ ຄວາມງົດງາມຂອງເຂດເສດຖະກິດພິເສດສາມຫຼ່ຽມຄຳ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຫວັງວ່າຈະສາມາດສົ່ງເສີມຄຸນຄ່າ ແລະ ຄວາມສຳຄັນຂອງສັນຕິພາບຜ່ານສິລະປະ, ເນື່ອງຈາກສັນຕິພາບແມ່ນຊັບສົມບັດອັນລ້ຳຄ່າທີ່ສຸດຂອງສັງຄົມມະນຸດ ແລະ ເປັນພື້ນຖານຫຼັກຂອງການຢູ່ຮ່ວມກັນຢ່າງກົມກຽວ. ນອກນີ້, ສັນຕິພາບຍັງແມ່ນຄວາມອົບອຸ່ນ ແລະ ຄວາມສຳຄັນປຽບສະເໝືອນແສງຕາເວັນ ທີ່ເປັນແຫຼ່ງການເຕີບໃຫຍ່ຂອງທຸກຊີວິດ ແລະ ຂໍໃຫ້ຄວາມຮັກ, ຄວາມອົບອຸ່ນເຕັມໄປທົ່ວທຸກມຸມໂລກ. ມາຕໍ່ທີ່ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງເພດຍິງ ໄດ້ຮັບການຝຶກອົບຮົມທັກສະການລົງໂຄສະນາຫາສຽງ ເພື່ອກະກຽມຄວາມພ້ອມສູ່ສະໜາມການເລືອກຕັ້ງ. ເພື່ອເປັນການກະກຽມຄວາມພ້ອມໃຫ້ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງເພດຍິງ ທີ່ຈະລົງສູ່ສະໜາມການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃນວັນທີ 2 ຫາວັນທີ 3 ກຸມພາ 2026 ທີ່ເມືອງວັງວຽງ ແຂວງວຽງຈັນ, ສະພາແຫ່ງຊາດໄດ້ຈັດກອງປະຊຸມຝຶກອົບຮົມໃຫ້ທັກສະດ້ານຕ່າງໆ ໃຫ້ແກ່ຜູ້ສະໝັກຮັບເລືອກຕັ້ງທີ່ເປັນເພດຍິງ ຈາກສູນກາງນະຄອນຫຼວງວຽງຈັນ, ແຂວງຜົ້ງສາລີ, ແຂວງຫຼວງນ້ຳທາ, ແຂວງອຸດົມໄຊ, ແຂວງບໍ່ແກ້ວ, ຫຼວງພະບາງ, ໄຊຍະບູລີ, ຫົວພັນ, ວຽງຈັນ ແລະ ແຂວງໄຊສົມບູນ, ໂດຍການເປັນປະທານຂອງທ່ານນາງ ທຸມມາລີ ວົງພະຈັນ ກຳມະການສູນກາງພັກ, ປະທານຄະນະສະມາຊິກສະພາແຫ່ງຊາດເພດຍິງຊຸດທີ 9. ທ່ານນາງ ທຸມມາລີ ວົງພະຈັນ ກ່າວວ່າ, ກອງປະຊຸມຝຶກອົບຮົມຄັ້ງນີ້ມີຄວາມໝາຍສຳຄັນເປັນຢ່າງຍິ່ງໃນຊີວິດການເມືອງຂອງເພດຍິງ ທີ່ຈະລົງສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາແຂວງ, ທັງເປັນໂອກາດດີໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນຄວາມຮູ້ປະສົບການເຊິ່ງກັນແລະກັນ, ພ້ອມກັນເຊື່ອມຊຶມກ່ຽວກັບທີ່ຕັ້ງ, ພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ, ກໍຄືສິດ ແລະ ໜ້າທີ່ຂອງສະມາຊິກສະພາແຕ່ລະຂັ້ນ, ເນື້ອໃນສຳຄັນຂອງການເລືອກຕັ້ງ, ເອກະສານທີ່ພົວພັນກັບການເລືອກຕັ້ງ, ລວມເຖິງການຍົກລະດັບຄວາມຮູ້ຄວາມເຂົ້າໃຈກ່ຽວກັບການໂຄສະນາ, ພົບປະປະຊາຊົນຜູ້ທີ່ມີສິດເລືອກຕັ້ງ, ທັກສະການເວົ້າ, ພາສາກາຍ, ມາລະຍາດການນຸ່ງຖື, ທັກສະການໃຫ້ສຳພາດຕໍ່ສື່ມວນຊົນ ແລະ ອື່ນໆ ທີ່ເປັນອົງຄວາມຮູ້ອັນພື້ນຖານ ແລະ ຈຳເປັນທີ່ຜູ້ສະໝັກຮັບເລືອກຕັ້ງ ເພື່ອກະກຽມຄວາມພ້ອມລົງສູ່ສະໜາມການເລືອກຕັ້ງ. ພ້ອມນີ້, ຜູ້ແທນກອງປະຊຸມຈະຝຶກປະຕິບັດຕົວຈິງ ເພື່ອສ້າງຄວາມໝັ້ນໃຈໃຫ້ຜູ້ເຂົ້າຮ່ວມໃນການໂຄສະນາຫາສຽງການເລືອກຕັ້ງ, ແລກປ່ຽນບົດຮຽນປະສົບການ. ທ່ານຍັງໄດ້ຮຽກຮ້ອງໃຫ້ຜູ້ສະໝັກຮັບເລືອກຕັ້ງ ຈົ່ງສຸມສະຕິປັນຍາເຂົ້າໃນການຄົ້ນຄວ້າ ແລະ ຝຶກປະຕິບັດຕົວຈິງ ໃຫ້ສາມາດນຳເອົາບົດຮຽນຈາກກອງປະຊຸມຝຶກອົບຮົມຄັ້ງນີ້ ໄປໝູນໃຊ້ເຂົ້າໃນການລົງສະໝັກຮັບເລືອກຕັ້ງຂອງແຕ່ລະທ່ານ ໃຫ້ເກີດຜົນປະໂຫຍດສູງສຸດ, ແນໃສ່ເຮັດໃຫ້ການເລືອກຕັ້ງຄັ້ງນີ້ສາມາດເລືອກໄດ້ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງເພດຍິງ ໃຫ້ໄດ້ 30% ຕາມລະດັບຄາດໝາຍທີ່ວາງໄວ້. ທ່ານຜູ້ຊົມທີ່ເຄົາລົບ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງແຕ່ລະເທື່ອ ລ້ວນແລ້ວແຕ່ເປັນເຫດການທາງປະຫວັດສາດທີ່ມີຄວາມສຳຄັນຂອງຊາດ, ມີຄວາມໝາຍສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ແລະ ບູລະນະລະບອບປະຊາທິປະໄຕປະຊາຊົນ, ກໍຕ້ອງໄດ້ເພີ່ມທະວີຊີ້ນຳນຳພາອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງ. ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ເປັນເຫດການປະຫວັດສາດທີ່ສຳຄັນຂອງຊາດ, ມີຄວາມໝາຍສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ. ການເລືອກຕັ້ງຄັ້ງນີ້, ກົມການເມືອງສູນກາງພັກ ໄດ້ອອກມະຕິສະບັບເລກທີ 26/ກມສພ ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໂດຍໄດ້ເນັ້ນໃສ່ການເພີ່ມທະວີການນຳພາຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງ, ເຊິ່ງແຕກຕ່າງກັບມະຕິຄັ້ງຜ່ານມາ. ມະຕິຄັ້ງຜ່ານມາແມ່ນເວົ້າລວມເຖິງການເພີ່ມທະວີການນຳພາຂອງພັກຕໍ່ການເລືອກຕັ້ງ, ກວມເຖິງການນຳພາຂອງອົງຄະນະພັກກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ, ໂດຍສະເພາະຕ້ອງເພີ່ມທະວີສຶກສາອົບຮົມ ແລະ ຍົກສູງລະດັບຄວາມຕື່ນຕົວທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ຜູ້ປະກອບການ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ, ເພື່ອສ້າງຄວາມຮັບຮູ້ເຂົ້າໃຈທີ່ຖືກຕ້ອງ ແລະ ເປັນເອກະພາບຕໍ່ການເລືອກຕັ້ງ. ບົນພື້ນຖານດັ່ງກ່າວ, ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບກ່ຽວກັບການເລືອກຕັ້ງ, ເສີມຂະຫຍາຍຢ່າງແຂງແຮງການປະຕິບັດສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ, ໂດຍສະເພາະຜູ້ມີສິດປ່ອນບັດເລືອກຕັ້ງໃຫ້ຖືກຕ້ອງ ແລະ ຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ, ເພື່ອປະກອບສ່ວນຢ່າງສົມກຽດເຂົ້າໃນການປັບປຸງບູລະນະລະບົບອົງການອຳນາດແຫ່ງລັດຂັ້ນຕ່າງໆ ໃຫ້ມີຄວາມເຂັ້ມແຂງ, ໜັກແໜ້ນ, ເປັນອຳນາດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ, ເປັນຕົ້ນ ປັບປຸງກົງຈັກການຈັດຕັ້ງ ແລະ ການເຄື່ອນໄຫວປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ມີຄຸນນະພາບ ແລະ ປະສິດທິຜົນສູງຂຶ້ນກວ່າເກົ່າ, ຮັບປະກັນເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຖານ, ເງື່ອນໄຂຄົບຖ້ວນ ຕາມທີ່ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ໃນນັ້ນ ໃຫ້ມີໂຄງປະກອບທາງດ້ານເພດ, ເຜົ່າ, ຮຸ່ນໜຸ່ມ, ຮຸ່ນກາງ ແລະ ຮຸ່ນອາວຸໂສ ໃນອັດຕາສ່ວນທີ່ເໝາະສົມ, ມີຕົວແທນຈາກອົງການຈັດຕັ້ງພັກ, ລັດ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າແຫ່ງຊາດລາວ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ອົງການຈັດຕັ້ງມະຫາຊົນຂັ້ນຕ່າງໆ ແລະ ຕົວແທນຈາກວິສາຫະກິດລັດ ແລະ ເອກະຊົນ ໃນຂະແໜງການທີ່ສຳຄັນຈຳນວນໜຶ່ງ. ຍົກສູງສະຕິເປັນເຈົ້າປະເທດຊາດ, ສະຕິຊາດ, ເອກະພາບ, ອັນໜຶ່ງອັນດຽວ, ສະຕິລະວັງຕົວຕໍ່ກົນອຸບາຍມ້າງເພທຳລາຍຂອງພວກຄົນບໍ່ດີ, ເປັນຕົ້ນ ການໂຄສະນາແບ່ງແຍກພາຍໃນ, ການໃສ່ຮ້າຍປ້າຍສີຕໍ່ການເລືອກຕັ້ງ, ຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນລາວບັນດາເຜົ່າ, ເຮັດໃຫ້ການເລືອກຕັ້ງເທື່ອນີ້ບັນລຸຜົນສຳເລັດຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້. ຈາກຂ່າວພາຍໃນປະເທດ, ພວກເຮົາຍັງມີຂ່າວຕ່າງປະເທດ ແລະ ຂ່າວກິລາ.